ເລິກອີ່ຫຼີນ້ອຍນີ້. ອໍ ນ້ອງນ້ອຍຕົວະນີ້. ເອົ້າ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ. ໂອ້ ມາຫຼິ້ນຂີ້ຕົມແລ້ວ. ຈັກເອົາໄວ້ນະ ນີ້ເດ້ ກິນລອງເບິ່ງ. ບໍ່ເລີຍ ບໍ່ກ້າກິນ. ກິນລອງເບິ່ງ. ບໍ່ ບໍ່ ເດີ ແຊບ. ແຊບ ອ້າຍບໍ່ກ້າກິນເຫັດ ເຫັດອ້າຍບໍ່ເຄີຍກິນ. ນີ້ຄືເຫັດຂີ້ງົວຫວາ? ເຫັດເລືອດ. ນ້ອງນີ້ກ້າຫັ້ນບໍ່? ເອີ ຂີ້ງົວ. ເຮີ້ຍ ແມ່ນແລ້ວນີ້ນະ ມັນຢາກຄືອັນ ເວົ້າຂໍອະນຸຍາດນຳ ມັນບາງຊະນິດກະດອກໃຫຍ່ໆຫັ້ນແຫຼະເນາະ. ນີ້ຄືກັນເລີຍພີ່ນ້ອງເນາະ. ເອີ ອ້າຍບໍ່ກ້າກິນ ເຮົາເຫັດໂຕບໍ່ເຄີຍກິນນະ. ຄຳເຮົາເບື່ອກໍສະແດງວ່າເຮົາເບື່ອເຫັດນີ້ ກໍບໍ່ຮູ້. ນ້ອຍ ປີ້ງແລ້ວວ່ານ້ຳແຂງນະ ປີ້ງແລ້ວວ່າດຳຄືນະ ບໍ່ແມ່ນບໍ່? ໂອ້ ເຮັດໄດ້ນີ້ ຄືເຮັດປຽກຕະຢອດຢູ່ທາງນີ້ກໍໄດ້. ໂອ້ ໂທ້ ບໍ່ມີນ້ຳລູກເອີຍ ມັນບໍ່ມີນ້ຳ. ໂອ້ ດຳສອງຄົນນີ້. ໂອ້ ດຳສອງຄົນເພິ່ນ ພີ່ນ້ອງເອີຍ. ສະບາຍດີເດີທ່າແມ່ເດີ. ໃສຊະ ຖ້າພໍ່ເດ້ໄປໃສ? ພໍ່ໄປເບິ່ງງົວ. ເອີ ເອົາ ນ້ຳມັນຊຶມລົງມາແຕ່ນີ້ແລ້ວບໍ່? ໂດຍ. ໂອ້ ບໍ່ຍາກຊະເນາະ. ນ້ອຍ ຜູ້ບ່າວເຂົາເຈົ້າບໍ່ໄດ້ມັກຄົນດຳນາກອງກົ້ນນີ້. ໃຊ່ ແຕ່ວ່າຕົວຊິນອນດຳນະ. ເນາະ ສະບາຍດີເນາະ. ເອົ້າ ບ່າວອັນນິວກັບບ່າວບັດໄຊບໍ່ໄດ້ມາຮອດບໍ່ຊະ? ເອີ ບ່າວບັດໄຊນັ້ນ ອ້າຍໄດ້ຍິນວ່າເຮືອນນ້ອງສາຍຟ້າເດີວ່າຊັ້ນ. ດຽວເພິ່ນມາບໍ່ຈັກ. ຍັງ ກະຊິມາ. ຈະເປັນບໍ່ດຳນາ? ໂອ້ຍ ບໍ່ເປັນແລ້ວ. ເອີ ໄປລອງມາເບິ່ງ. ຊິສອນບໍ່? ເອີ ເອີ. ໂອ້ຍ ເບິ່ງນີ້ນະ ອັນ ມັນຕີນອ້າຍແສບຊະ. ລ້າງອອກ ລ້າງອອກ. ມັນຊິອອກຢູ່ບໍ່ເຮີ້ຍ? ລ້າງອອກມັນກໍເຊົາ. ຊິແລ້ວບາດນີ້ເນາະ ຈັກຊິໃຫ້ດຳນາແລ້ວກ່ອນເດ້ ຈັ່ງຊິມາເນາະ. ນະ ພາມາ. ຄືນໄດ້ກິນເຂົ້າທ່ຽງນະ? ຍັງ ຫາກະດຳ. ບ່າຍໂມງເລີຍ. ຫາກະດຳ. ຫາງດຳ. ເອົາ ມື້ເຊົ້ານີ້ຊະ? ອ້າຍໄປໃສ? ເອີ ສະແດງວ່າຊິດຳເລີຍບໍ່ ຫຼືວ່າດຳແຫກຊື່ວ່າແມ່ນນີ້? ບໍ່ມີນ້ຳເດ້ ເຂົາດຳເລີຍ. ບໍ່ມີນ້ຳ ແມ່ບໍ່ມີເງິນຊື້ນ້ຳມັນ. ໂອ້ ພວກເພື່ອຊິໄປດູດບືນຂຶ້ນໄປໂນ້ນຫັ້ນເນາະ. ບໍ່ຄ່ອຍອີກ. ເປັນຈັ່ງໃດ ກ້າດົກພໍຢູ່ບໍ່? ເອີ ບາຕ້າ. ຮະ? ໃສ? ຫຍັງນະ? ເອີ ຊິດຳຊ່ອຍດອກ ໂອ້ຍ. ເຮົາຍັງບໍ່ເຫັນເຈົ້າດຳນາ. ມັນຊິຍາກຫຍັງ ດຳນາ ຢືນຢູ່ຄັນພີ້ກະຜຶກໆລົງ ມັນກະເງີຍຂຶ້ນແລ້ວແຫຼະ ບາດນີ້ ຍາກຊາຊະ. ຢ່າງເນາະ ມາເໝືອນມາຖືກປະສົບເພິ່ນດຳນາ ທຳບໍ່ດຳ ທຳບໍ່ດຳຊ່ອຍ FC ກໍຊິວ່າອີກແຫຼະ ນັ່ງຂີ້ໂມ້ຢູ່ເທິງພີ້ ໃຄແນ່ແຕ່ເພິ່ນດຳໃຫ້ຜູ້ໃຫຍ່ ພີ່ນ້ອງເອີຍ. ໂອ້ຍເນາະ ຮະ ຂີ້ຕົມກໍຢ່າມັນແຫຼະ ເຮັດຈັ່ງໃດ ດຳນາຊິບໍ່ໃຫ້ເປື້ອນ. ໂອ້ ຕະກີ້ວ່າຊິບໍ່ມາ ຕະກີ້ ຢ້ານວ່າ ໂອ້ຍ ນ້ອງນ້ອຍເພິ່ນດຳໄຮ່ດຳນາໃຫ້ນ້ອງເພິ່ນເຮັດວຽກກ່ອນວ່າຊັ້ນ. ບັດ ເອົ້າ ບັດໂທຖາມຄືວ່າ ບາງທີແມ່ຊິດຳແຫກເອົາມືມັນຊື່ຈັກວ່າ ດຳແຫກເອົາມືນີ້ ຫ້ວຍ ດຳໃຫ້ນ້ອຍໆນີ້ເອົາໄປແລ້ວວ່າ. ເອີ ມາບັດນີ້ ຜູ້ແລພີ່ນ້ອງເນາະ ບັດກຶບດຳນາອີ່ຫຼີກະ ດຳນາໃຜນາມັນລະເວີຍ. ໃຫ້ດຳອີ່ຫຼີບໍ່ນ້ອຍນີ້? ອ້າວ ປໍ ຊົ່ວດີໝົດ. ດຳໃຫ້ດີ ໃຫ້ດຳໃຫ້ດີ ດຳ. ງານເຂົ້າເລີຍ ພີ່ນ້ອງເອີຍ ຢ້ານປີງໄດ້ນະ. ປີງໃຜ? ອໍ ບາງທີຈັບແຖວນັ້ນເດ້. ໂອ້ຍເນາະ ຈັກຊິຊວນບ່າວບີ້ເດ້ມານີ້ ບ່າວບີ້ລະປວດດຳນາ ໄລ່ຫຼັງກັນມາຢູ່ ຈັກໄປແວ່ໃສ. ເຫັນຢູ່ເດີ ຈັກເພິ່ນໄປແວ່ໃສ ບັດມາຮອດຫັ້ນບໍ່ເຫັນ. ມາຮອດບ່ອນທາງແວ່ ຈັກວ່າເລີຍຂຶ້ນໄປເຮືອນນ້ອງສາຍຟ້າກ່ອນຈັກ. ໃສກ້າກໍເບິດແລ້ວຮະ ວ່າຊິດຳຊ່ອຍກ້າເບິດແລ້ວ. ເບິດແລ້ວ. ແນ່ ຍັງບໍ່ໄປໂລະກ້າພຸ້ນ. ໄປຢູ່ໃນໜອງເດ້. ເອີ ໄປຫິ້ວເອົາຊະໄປ ໄປຫິ້ວເອົາກ່ອນໄປ ຊັ້ນບໍ່ໄດ້ດຳຊ່ອຍເດ້ ເບິດແລ້ວ. ພໍກະເທີນ ອີກປະມານສາມມັດພຸ້ນ ຫິ້ວມາໂລດ ມີເທົ່າໃດມາເບິດ. ຝັນດີຍັງຢູ່ບໍ່ແມ່ຄືນນີ້? ຝັນຄືນນີ້ FC ເພິ່ນເວົ້າຫຍອກຢູ່ ໄປຂໍຫວຍນຳນ້ອງນ້ອຍແດ່ວ່າຊັ້ນ. ເອົາອີກແລ້ວເນາະ ໃກ້ຊິຮອດເລກ ຮອດມື້ເລກໄທອອກແລ້ວ ໃຫ້ຂໍຫວຍໂລດວ່າ. ເລກໄທຊິອອກແລ້ວບໍ່ລູກ? ມື້ນີ້ແຫຼະ ຂໍບໍ່ໃຫ້ບໍ່ທັນແຫຼະພີ່ນ້ອງເອີຍເນາະ. ເຫັນເພິ່ນມິ້ນມາຢູ່ມື້ນັ້ນກໍໄດ້ ມື້ນັ້ນກໍເພິ່ນທັກມາຢູ່ພີ່ນ້ອງເນາະ. ຕໍ່ຕາວ່າ ໃຫ້ນ້ອງນ້ອຍຈຸດທູບແດ່ວ່າຊັ້ນ. ບໍ່ໄດ້ຊື້ມາພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳຫຼາຍໆ. ບັດອັນນັ້ນນະ ນານວ່າເພິ່ນບໍ່ຕົວລອງນັ້ນນະ. ໂຕນັ້ນຂອງເພິ່ນໂລດ. ເອີ ພຸດນີ້ແຫຼະ ແລ້ວກໍເລາະຂຶ້ນໄປເທິງພຸ້ນບາດນີ້. ສຳພໍລາວຈັ່ງບໍ່ຢາກດູດນ້ຳພີ່ນ້ອງ ມັນບືນນູນເດ້ ແຕ່ໄປບືນ ດູດນ້ຳບືນນູນບາດນີ້ ນ້ຳມັນລ້ານໜຶ່ງຈັກຊິແລ້ວຫຼືບໍ່? ບໍ່ແລ້ວ ບໍ່ແລ້ວ ບໍ່ແລ້ວລ້ານໜຶ່ງ. ນ້ຳມັນລົດຈັກມັນແຮງແພງກັນເນາະ. ເອີ ເຂົາເອົາລິດ 25 ບໍ່ລູກ ອີ່ຫຼີບໍ່? ບໍ່ໄດ້ ລິດ 25 ມາແຕ່ໃສ? ນ້ຳມັນລົດ ນ້ຳມັນຈັກດູດນ້ຳນັ້ນ ນ້ຳມັນລົດຈັກນີ້ແຫຼະ ນ້ຳມັນເບນຊິນບໍ່? ຢູ່ໄທເພິ່ນເອີ້ນເບນຊິນບໍ່? ຫຼືວ່າດີເຊວບໍ່? ດີເຊວເນາະ ເພາະວ່າກະຊວນ ກະຊວນນີ້ລົດໄຖ ແອັດຊັງ ບ້ານເຮົານັ້ນ ນ້ຳມັນແອັດຊັງນະ ລິດໜຶ່ງ 30 ກວ່າພັນພຸ້ນ. ແຕ່ວ່າລົດໄຖນັ້ນລິດໜຶ່ງ ນ້ຳມັນກະຊວນນະ ລິດໜຶ່ງ 27 ພັນປາຍ. ເອີ ຮະ ຍັງພໍດຽວ ບ່ອນມັນຫຼຸບມັນດຳມັນຫ່າງໄປມັນກໍໄດ້. ເອີ ດຳທີ່ຫຼາຍກໍປູກັດໄດ້ ມັນຄາງ່າມມັນ. ເອົາອີ່ຫຼີ ດຳມັນຫ່າງ ມັນຈັ່ງບໍ່ກັດກົກເຂົ້າ ມັນຈັ່ງໄປສຳບາຍ ແມ່ນບໍ່? ຫົວຊັກ ດີແລ້ວ ອັນນີ້ມັນຍ່າງໄປ ມັນຄາງ່າມມັນໄດ້ໜ້ອຍ ກັດຖິ້ມເລີຍເດ້ ມັນວ່າ. ອ້າວ ຄືເຮົາແລ້ວ ທາງຫົກກໍຍັງຖາງໄປເນາະ ຍັງເອົາຜ້າຖາງຜ້າຊິດໄປ ມັນຄືກັນແລ້ວ ມັນໄປຍາກ. ນັ່ງໃຫ້ກຳລັງໃຈເທິງກໍບໍ່ໄດ້ບໍ່ໜ້ອຍ. ໂອ້ ພະຍາຍາມຈະບໍ່ເຫັນເຈົ້າດຳນາ. ໂອ້ ພະຍາຍາມເບິ່ງບໍ່ເປັນດຳນາເດ້ເຈົ້າ. ຫົວໃຫຍ່ອີກແລ້ວພີ່ນ້ອງເນາະ. ເວົ້າວ່າດຳໄຮ່ດຽວຊິດອກ. ເວົ້າດຳໄຮ່ດຽວຊິດອກ ມັນກໍຈັ່ງຊິດຳຊ່ອຍ. ໂອ້ ດຳຫຼາຍໄຮ່ເມື່ອເດ້. ບໍ່ຊ່ອຍກັນ. ດຽວ ໂອ້ຍ ປຽກວ່າ ແດ່ຊວນໝູ່ເມືອລົກຫຍ້າ ໝູ່ຍັງບໍ່ເມືອ. ເອີ ໝູ່ໃໝ່. ໂອ້ໂຫ ແມ່ ມື້ວັນສຸກໃຫ້ນ້ອງນ້ອຍເມືອລົກກ້າເດີ. ເຮົາຊິດຳນາເດີວັນສຸກນະ ເຮົາຊິລົກກ້າ. ມີແລ້ວ. ຄົນລະຈັ່ງມີນ້ຳຈະມາລູກ. ໂອ້ຍ ຄືກັນນັ້ນແຫຼະ ມັນກໍບໍ່ແຮງຄືກັນ. ປຽກເລີຍ. ເອົາ ກໍຢ່າມັນແລ້ວ ແນວມັນ. ວ່າແນວລູກຢອດໄປກິນລະດັບເມືອງສຸກ. ບໍ່ແລ້ວ ໂດທົ່ງຂອງເຂົາຜູ້ເຖົ້າເດ້. ປໍ ເລິກອີ່ຫຼີນ້ອຍນີ້. ປໍ ນ້ອງນ້ອຍຕົວະນີ້. ເອົາ ພີ່ນ້ອງເນາະ ສະບາຍດີເດີ ພີ່ນ້ອງເດີ. ໂອ້ ມາຫຼິ້ນຂີ້ຕົມແລ້ວມື້ນີ້ເນາະ. ມາ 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 ບັດຖືກຊ່ວງນ້ອງນ້ອຍເພິ່ນດຳນາພໍດີ. ເຂົ້າຊິບໍ່ໄດ້ 100 ສອບຊະບໍ່ ປີນີ້ ບໍ່ຕ້າດຳນາຊ່ອຍນີ້. ໂອ້ຍ ນ້ອຍຕົວດຳເບື້ອງໃດ? ເບື້ອງຜິດ ເບື້ອງຂວາ ດຳເບື້ອງຊ້າຍ. ບໍ່ເປັນ ເປັນນີ້ກໍບໍ່ ບໍ່ໄດ້ດຳຖີ່ນ້ອຍ ກັນດຳຫ່າງ ກັນເຄີຍດຳຫ່າງ. ເອີ ໄດ້ກະດຳແລ້ວນະ. ຫຶ? ໄດ້ກະດຳແລ້ວນະ. ເອີ ດຳກັບມື້ມາມື້ບໍ່ແຫຼະ ດຳນາກັນນະ. ແລ້ວ. ຖ້າບໍ່ມາອີ່ຫຼີ ບັດຢ້ານ FC ຄິດຮອດນ້ອງນ້ອຍ. ບໍ່ພໍດອກໜ້ອຍ ແຕ່ວ່າບໍ່ກ້ານະ. ແລ້ວກໍໄປລົກມາໃສ່ອີກຕິ. ພໍດີແຕກໄວໄດ້ກ້າຊ່ຳນີ້ນະ. ອີ່ຫຼີ. ເອົາບໍ່ສັ້ນບໍ່ຍາວຊ່ຳນີ້ແຕ່ລະປີ. ເອົາພໍດີຊ່ຳນີ້ນະ ມັນອອກໄວ ຮາກມັນນະ ເນີ້ຍ ມັນເຖົ້າຫຼາຍມັນກະ ຍາກເນາະ. ໂອ້ຍ ປຽກແລ້ວນີ້. ດຳນາໄດ້ບໍ່ປຽກ. ໂອ້ຍ ຊ່ວງນີ້ມີແຕ່ດຽວ ນຸ່ງສິ້ນ ເຮັດຄືຢ້ານດຳນາກັບພໍ່ນ້ອຍນາເຈົ້າຂອງກໍໄດ້. ບັດດຳຈິງຈັງອີ່ຫຼີກໍເຮັດອັນນີ້ບໍ່? ມັນກໍປຽກມາແລ້ວ ກໍເປື້ອນມາແລ້ວ. ແຕ່ວ່ານີ້ເຮັດດຳໝາຍເອົາຊື່ ກໍເລີຍຢ້ານ. ມັນເປື່ອຍ. ເລິກອີ່ຫຼີ ມັນເປັນຕະຫຼຸກນີ້. ບໍ່ໄດ້ ສາວວ່າບໍ່ມັກຜູ້ບ່າວດຳນາສອງຄົນ. ບໍ່ມັກກະຊ່າງເນາະແມ່ເນາະ. ເຮັດແມ່ນ້ອຍ ມຸດແມ່ໂຕ ດຽວລົງນອນແມ່ ໄປຈ້າງ 10,000 ໄປ. ໂອ້ 10,000. ເອົາເທົ່າໃດ ເອົາກັນມີແຕ່ 10,000 ນີ້ ຊື້ອັນນ້ຳໃຫ້ອັນອ້າຍຕຳຫຼວດເພິ່ນກິນແຫຼະ. ເພິ່ນວ່າ ເພິ່ນຄວັກບໍ່ຕ້າເນາະພີ່ນ້ອງເນາະ. ໄປທາງໃດຊັ້ນ ໄປວຽກແຫຼະ. ມາດຸບໍ່ເພິ່ນວ່າ. ນ້ອຍໂຕຂຶ້ນໄປ ໄປເທິງ ໂຕຂຶ້ນໄປທາງນັ້ນໄປ. ດຽວມັນປຽກແລ້ວມັນລົ້ມເລີຍ. ໂຕຂຶ້ນໄປ ໂຕໄດ້ປຽກເລີຍ ເລີຍວ່າມາດຸຢູ່ ເພິ່ນວ່າ ມາດຸກໍຄືບໍ່ຊື້ນ້ຳມາຕ້ອນແດ່ວ່າຊັ້ນ. ໂອ້ ກໍເລີຍວ່າ ຊື້ນ້ຳໃຫ້ເພິ່ນພີ່ນ້ອງເນາະ ເພາະວ່າເພິ່ນບໍ່ໄດ້ເວົ້າຂີ້ຮ້າຍເດ້. ໂອ້ ຈະມາເວົ້າບໍ່ຕ້າທັນທີ ບໍ່ຕ້າບໍ່ໄດ້ຊື້ແຫຼະ ເອົາເນາະ. ນີ້ເພິ່ນເວົ້າຫຍອກເດ້ ໃຫ້ເພິ່ນກິນເຮັດໄດ້. ຄືອັນເອື້ອຍຜູ້ໜຶ່ງແຖວເນາະ ຄວັກບໍ່ຕ້າແລ້ວວ່າລົດບໍ່ຕ້າບໍ່ຕິດປ້າຍ ປ້າ ປ້າຍທະເລີຢູ່. ໂອ້ ໂອ້ ຂໍໂທດ ຂໍໂທດລະວ່າ ເບິ່ງຜິດລະວ່າ ວ່າດອກເຮີ້ຍ. ແວ່ນຕາຂະຫຍາຍ ເນາະ ແມ່ນລືມໃສ່ແວ່ນຕາຂະຫຍາຍໄປຈັກ. ບໍ່ໄດ້ນະ ຂໍເອັມຮ້ອຍຂວດໜຶ່ງໄວ້ກິນບໍ່ໄດ້ ໃສ່ຮ້າຍກັນ. ໂອ້ ປ້າຍທະເລີຢູ່ ຕົກໃຈເບິດ ຄິດວ່າປ້າຍລັກຫຼຸດເນາະ ຄືບໍ່ຕິດປ້າຍວ່າ. ພໍແລ້ວ ບໍ່ດຳໄດ້. ດຳໂລດ ມັນໄດ້ປຽກກັນໂຕນະ. ບໍ່ມີຊຸດໃສ່. ໂອ້ຍ ບໍ່ແລ້ວ ມັນກໍປຽກຢູ່ແຂ້ງພີ້ ດຳໂລດ ໄດ້ລົງບໍ່ນັ້ນເລີຍ. ໂອ້ຍ ຢໍແຫ້ຢູ່ ຢາມແລ້ວ ປຽກນ້ຳກໍແຫ້ງ. ແຕ່ເກົ່າຮອດບໍ່ເດືອນດຳນານ້ອຍ? ຮອດແລ້ວ ດຳສອງຄົນ. ຮອດບໍ່? ອໍ ໂທ້ ດຳສອງຄົນ. ຫວ່ານເອົາເດີບາດ ຄືເປັ່ງອອກອີ່ຫຼີເດີ ມັນຍັງນ້ຳນັ້ນນີ້ ມັນເປັນຊາຍຮ່ອງຢູ່ ເຂົ້າກໍເປື່ອຍແລ້ວນີ້ ເປັ່ງອອກໂລດ. ອັນນີ້ມັນເປັນນ້ຳ ມັນຊຶມລົງມາຕະຫຼອດຢູ່ ມັນບໍ່ຕາຍດອກເຂົ້ານະ. ເບິ່ງແດ່ວ່າແຖວຫຼຸບມັນນະ ບໍ່ເຫັນວ່າຍອດເຂົ້າ ງ່າຍກວ່າໃສ່ນ້ອຍ ແທ້ຈິງໃສ່ເຮົາປູມື ປູມືນີ້ ກະປູບໍ່ກັດກັນ ເປື່ອຍນ້ຳໄດ້ຊີ້ນະ. ໂອ້ຍ ເຈັບ. ບໍ່ໄດ້ຈົມຫຍັງເນາະ ດຳນາບໍ່ຢາກປຽກ. ຝົນຕົກບໍ່? ໃຫ້ຢູ່ໃດ ມັນເຈັບຢູ່ ປຽກຢູ່. ຮອດດົງເຫັນ ພໍດີນັ່ງຢູ່ຮ້ານກໍ ພໍດີເໝາະເຈາະເລີຍ. ເອົາລະ ໂອ້ ຕາເບິດແລ້ວເນາະ ພໍແລ້ວ ຈົບເກມ. ປ້າ ເຫັນບໍ່ ບໍ່ຕາ ປໍ ລຸຍໄປຊີ້ພຸ້ນໜ້ອຍນະ. ພີ້ທາງຂຶ້ນນະ. ເອີເນາະ. ໂອ້ sorry sorry ຢຽບກົກເຂົ້າ. ຕາເພິ່ນຊິບອດ. ຮະ ບໍ່ ສຽງນົກ. ຍາມນະ ໃຊ່ ແຕ່ວ່າໝາກຂໍ້ສຸກ ສຸກແລ້ວບໍ່? ຮະ ກົກນັ້ນລະວະ? ນັ້ນລະວະ? ມີສາມຕົ້ນ. ໂອ້ ນີ້ເພິ່ນຫານເອົາເລີຍເນາະ. ບໍ່ໄດ້ຜ່າ ຜ່າ. ອັນນີ້ໄດ໋ ມັນຄືບໍ່ສະຫຼົບຈ້ະ? ຜ່າຄືບໍ່ສະຫຼົບ? ເດີ ໄດ້ສະຫຼົບ. ເອົາ ຕຸຍຕິ ກົກໄມ້ຜ່າ. ມັນຕາຍໄດ້ເຄິ່ງ. ບໍ່? ເອີ ມີຂອງວິເສດໄດ້ກົກເນາະ. ໄປ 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 ລ້າງກ່ອນເນາະ. ໂອ້ຍ ໜ້ອຍດຽວກໍເຮັດໃຫ້ດັບໝົດເນາະ. ອູ້ ນ້ອງນິວຊວນໄປຕໍ່ນົກ ພີ່ນ້ອງເອີຍ. ດຽວມາເບິ່ງ. ມາ ມາແລ້ວ ໄປພາໄປຕໍ່ນົກ ເພິ່ນວ່າ ໄປເບິ່ງນົກ. ແມ່ ນີ້ມາເວົ້າກັບນ້ອງນ້ອຍໃຫ້ແດ່. ເຮັດນ້ອຍໆ ໂດດນ້ອຍໆ. ຮະ ບໍ່ຊິຢ້າຫຍັງ ນຸ່ງສິ້ນໂດດຫຶບແລ້ວ. ຮຽບຮ້ອຍ. ເອົາ ມີດເອົາ. ແມ່ໃຫຍ່ສີລາວບໍ່ມັກໝາກມີ້ ແຕ່ນ້ອງນ້ອຍກິນໄດ້ຢູ່ຕິ ມັນບໍ່ໄດ້ມີຢາງເລີຍ. ເດີ ເອີ ເປັນຄົນຮູ້ຜູ້ດີເດ້ມື້ນີ້ເນາະ. ເບົານິວບໍ່ມາໂລດ ເອີ ໄຄແດ່ເນາະ. ເບົານິວມາເດືອດຄູ່ມື້ໂລດນະນ້ອງນ້ອຍ. ບໍ່ຖືກກັນເລີຍ. ຖືກ ບໍ່ຖືກກໍຖືກເອົາແລ້ວ. ໂອ້ ໂອ້ ແບບມັນຖືກ ມັນແຊ່ຕູ້ເຢັນແລ້ວ ບັດມັນລະເຫີຍ. ເອີ ເນາະ ຕອນເອົາມາຍັງແໜ້ນປັດຢູ່. ອາດຈະບໍ່ກິນບໍ່? ຈັກ ລາວບໍ່ລົງມາດອກ. ຊີມນຳໜ່ອຍເດີ. ກິນແລ້ວແຫຼະ. ຊີມນີ້. ກິນແບບນີ້ແຫຼະ. ໂອ້ ບັດມັນອອກຕູ້ເຢັນລະ ຈານ. ຫວານເນາະ. ຫວານບໍ່? ແມ່ ມີແມ່. ໂອ້ ໃນໝົກຄັກເດີ. ຄັກແລ້ວ. ໝົກແດງມີຄັກທຸກຢ່າງ. ໝໍ້ຕົ້ມຫຍັງ? ໜໍ່ໄມ້. ຕົ້ມໃສ່ກັນກໍໄດ້ແຫຼະ ຊິເປັນຫຍັງ? ມອງເຫັນເອົາໄດ້ໄໝ? ນະ ເອົາໃຫ້ແມ່ລາວແດ່ຖາດໜຶ່ງ. ປາຫຼາຍມັນເລະເດ້. ແຕ່ນີ້ຍັງ ເອົາມາ ເລະເດ້ ມັນຖືກນອກຕູ້ເຢັນ. ເອົາພໍ່ໄປລ້ຽງງົວໄດ້ນະ. ເອີ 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 ເບິ່ງພີ່ນ້ອງເນາະ ຈຳຄືອັນດູດນ້ຳຂຶ້ນມານະ ມັນເປັນນູນໄດ໋ພີ່ນ້ອງເນາະ. ພີ້ ໂອ້ ບໍ່ໄຫວດອກ ແມ່ນຄວາມລາວແຫຼະ ບໍ່ໄຫວນຳມັນ. ແມ່ນແຫຼະ. ຜູ້ ເພື່ອຊິລາກມັນຜູ້ ນູນກັບນູນໄລຍະຈໍ້ໃຄໄດ໋. ເຈົ້າ ເອີ ໄລ່ລົງ ຖ້າວ່າໄລ່ລົງຄ່ອຍຊີ້ແຫຼະແມ່ນ. ນີ້ພີ້ ເບິ່ງນຳກ້ອງບໍ່ປານໃດເດ້ນີ້ ແຕ່ວ່າມັນລົງໜອງພຸ້ນອີ່ຫຼີ ຄ່ອຍບໍ່ໄດ້ເຫັນເດ້ພີ່ນ້ອງ ຫັ້ນນະ ຄວາມເລິກມັນນະ. ສຽງຈັກແນ່ແອບຢູ່ດອກ. ໜ້າໝູຈົນດຳແລ້ວ ໜ້າເຮົາຍັງ. ໜ້າໃຜ? ເບິດແລ້ວ ເອົານ້ຳມາໃສ່ເນາະ. ໜ້າລາວໜ້ານອນໜ້າ ຄືວ່າໄດ້ເນາະ ແຖວນີ້ມັນແບບອ່າງເລີງໜອງ ລາວລົງໄປເບິດເລີຍບໍ່? ໄດ້ຢູ່ ໄດ້ໃຫ້ໃຜກິນເຂົ້າ? ຕົ້ມໜໍ່ໄມ້ ຕົ້ມໜໍ່ໄມ້ ຕົ້ມເອົາບາງ ຕຳແຈ່ວພິກຂຶ້ນໄປຄັກ. ມອງເຮີ້ຍ ເອົາມາ. ນີ້ແຫຼະ. ໝົກຫຍັງເກາະ? ໝົກເຫັດນີ້ແຫຼະ. ອັນນີ້ແຫຼະວ່າຕົວເຫັດເບື່ອນະ. ເບື່ອ. ເຮັດຫຍັງມາເບິ່ງດູ ຄືຊ່າງໝົກແທ້. ເຫັດເລືອດເດ້. ເຫັດເລືອດ. ອ້າຍເຄີຍໝົກແຕ່ເຫັດກອງທັງ. ເອີ ຫຼືວ່າໝາກິນຢູ່. ບ້າ ກິນເນາະ. ກິນໄດ້ ທຳໄວ້ໄປໂຕນະ ບໍ່ໄດ້ຈັກເອົາໄວ້ນະ. ນີ້ເດ້ ກິນລອງເບິ່ງ. ບໍ່ເລີຍ ອ້າຍບໍ່ກ້າກິນ. ກິນລອງເບິ່ງ. ບໍ່ ບໍ່. ເດີ ແຊບ. ແຊບ ອ້າຍບໍ່ກ້າກິນເຫັດ ເຫັດອ້າຍບໍ່ເຄີຍກິນ. ນີ້ຄືເຫັດຂີ້ງົວຫວາ? ເຫັດເລືອດ. ນ້ອງໃນກ້າຫັ້ນບໍ່? ເອີ ຂີ້ງົວ. ເຮີ້ຍ ແມ່ນແລ້ວນີ້ນະ ມັນຢາກຄືອັນ ເວົ້າຂໍອະນຸຍາດນຳ ມັນບາງຊະນິດກະດອກໃຫຍ່ໆຫັ້ນແຫຼະເນາະ. ນີ້ຄືກັນເລີຍພີ່ນ້ອງເນາະ. ເອີ ອ້າຍບໍ່ກ້າກິນ ເຮົາເຫັດໂຕບໍ່ເຄີຍກິນນະ. ຄຳເຮົາເບື່ອກໍສະແດງວ່າເຮົາເບື່ອເຫັດນີ້ ກໍບາງ ເອີ ໂຕເຄີຍກິນກໍກິນ ແຕ່ອ້າຍບໍ່ຢາກກິນໂລໂລເລໆນະ. ເພາະວ່າມັນມີໄດ໋ອັນ ມີໄດ໋ ເອີ ມີອັນເຫັດ ກິນ. ກິນ ກິນ ເວົ້າຂໍອະນຸຍາດເດີພີ່ນ້ອງ ເຫັດຊະນິດນີ້ມັນເກີດນຳ ໝາກິນແລ້ວຄົນກິນໄດ້ ແມ່ ໂທ້ ໝາແທ້ບໍ່ແທ້ ມັນເກີດນຳຂີ້ງົວຂີ້ຄວາຍເນາະ ອັນນີ້ຮະ ແລ້ວດອກກໍດອກໃຫຍ່ໆ ພີ່ນ້ອງເອີຍ ເອົາມາແກງມາໜຶ້ງຄົນກໍໄດ້ ບາງຄົນກໍເບື່ອຫຼາຍຄົນ ເບື່ອແລ້ວ ພໍຂີ້ໂຕນລາວກໍຍັງເບື່ອ ນາບໍ່ກ້າກິນເຫັດຊະນິດນີ້ນະ ຈຳວ່າເຫັດປວກບໍ່ ເຫັດລະໂງກບໍ່ ເຫັດເຜາະບໍ່ ເຫັດບົດບໍ່ ເຫັດຂາວບໍ່ ເຫັດທີ່ເຄີຍກິນ ຊັ້ນເຫັດດິນເຫັດດອນນະກິນ ເຫັດ ບໍ່ເຄີຍກິນ ບໍ່ເຄີຍເຫັດຕົວນີ້ ກໍເລີຍ ໂອ້ ບໍ່ເອົາ ບໍ່ເອົາ ມາຜູ້ດຽວແທ້ ມັນກໍ ເມືອງທາງເນາະ ໃຫຍ່ລູກນ້ອຍພາໄປຫາໝໍກໍຂັບລົດ ຊິບໍ່ຮອດໂຮງໝໍນະ ປຸເອີຍ ຢ່າ ຄັກເດ້ ໃນມີໜັງໄດ້ພີ່ນ້ອງເນາະ ມັນຈົນແຕກອອກເບິດເລີຍ ອໍ ຄືປອກໃໝ່ໆ ແຮງບໍ່ໄດ້ເວົ້າເດ້ ມັນດົນລະພີ່ນ້ອງເນາະ ຕອນບໍ່ຕ້າຖືມາມັນກໍຍັງອັນນີ້ຢູ່ດອກ ທີແລະກິນແລ້ວປະໂລດ ບັດນັ້ນແຫຼະຮ້າຍໝາເນາະ ໂອ້ຍ ໝົກໃສ່ເກືອແປ້ງນົວ ໃສ່ຜັກຂີ້ຕູອີ່ຫຍັງນີ້ລະວະ ຄັກຢູ່ ເດ້ໜໍ່ໄມ້ ສຸກແລ້ວຕິ ຍັງ ກະຂ້າວກິນນີ້ ວ່າດອ ກ ຊິມແມ ນີ້ເດ້ ກິນແຕ່ໜໍ່ໄມ້ເຄີຍກິນ ແຕ່ຢ່າງອື່ນບໍ່ກິນ ຫຶ ໃຜໂທມາ ຮັບຢູ່ໜ້ອຍ ເບິ່ງໜ້ອຍ ໃຜອະ ເຂົາວ່າດອກລູກເອີຍ ຊິຈື່ ຮັບໂລດ ບ່າວພັດໄຊ ຮັບໂລດ ກໍ ເອົາເລີຍ ບໍ່ມີສັນຍານ ຮັລໂຫຼ ຢູ່ນານ້ອງນ້ອຍເດີ ຢູ່ນາບໍ່? ໃຜແດ່ຢູ່ນະ? ບ່າວຕ້າຜູ້ດຽວ ເມຍລາວບໍ່ໄດ້ໄປບໍ່ມື້ນີ້? ບໍ່ ໂອເຄ ໂອເຄ ມາບໍ່? ດຳນາ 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 ວາງ ວາງ ດຳນາ ລາວໂອເຄແລ້ວເດ້ ລາວຊິມາຢູ່ ດຳນາ ເອີຍ ນີ້ ວິທີໃໝ່ ນ້ອຍໆໆ ຈັບ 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 ນ້ອຍ ນ້ອຍ ຈັບ ຈັບ ໃສ່ຖ້ວຍນະລູກເອີຍ ຫາ ຊາມມັນນະນ້ອຍ ມັນຍັງບໍ່ອັນນັ້ນ ບ້າ ມັນຈົນຂາວເລີຍ ນີ້ມາພີ້ ເຮັດໃຫ້ກະຢາກໄດ້ເນາະ ເອົ້າ ມາ ຍຸບເອົາລະພີ້ ໂອເຄ ໂອເຄ ຂອບໃຈ ຂອບໃຈ ເອົາ ສະບາຍດີກ່ອນ ເພິ່ນກ່ອນ ສະບາຍດີ ສະບາຍດີພີ່ນ້ອງເນາະ ຂໍອະນຸຍາດກິນໜໍ່ໄມ້ກ່ອນພີ່ນ້ອງເນາະ ອູ້ ຮ້ອນໆໆໆ ໂອເຄເດີພີ່ນ້ອງເດີ ຄລິບນີ້ກໍປະມານນີ້ລະພີ່ນ້ອງເອີຍ ສະບາຍດີພີ່ນ້ອງ ບາຍບາຍ.